ນີ້ຄືມໍເຕີເວເສັ້ນທີ່ແພງທີ່ສຸດໃນປະເທດໄທ ທ່ານຜູ້ຊົມ. ກໍຄືເບິ່ງແລ້ວກໍເຫັນຄວາມສວຍງາມເນາະ. ເບິ່ງແລ້ວເຫັນໄດ້ດ້ວຍຕາເລີຍວ່າ ບົ່ງບອກເຖິງຄວາມທັນສະໄໝ, ໂດຍສະເພາະກໍຄືຄວາມສະດວກສະບາຍໃນການເດີນທາງ ທ່ານຜູ້ຊົມ, ແລ້ວກໍຄວາມຈະເລີນທີ່ກຳລັງຈະຕາມມາ ທ່ານຜູ້ຊົມ. ຄືມັນກໍຕ້ອງສະບາຍດີທ່ານຜູ້ຊົມ, ທັກທາຍກັນ, ຕ້ອນຮັບເຂົ້າສູ່ທອກທາມກັບແມັກ. ໃນອີພີນີ້ກໍຕາມຫົວຂໍ້ເລີຍ ກ່ຽວກັບເສັ້ນທາງມໍເຕີເວ, ກໍຄືເປັນເສັ້ນທາງທີ່ແພງທີ່ສຸດໃນປະເທດໄທ ວ່າຈະມີມູນຄ່າການກໍ່ສ້າງຂະໜາດໃດ, ແລ້ວກໍເວົ້າໃນເລື່ອງຂອງຜູ້ຮັບເໝົາ ທ່ານຜູ້ຊົມ, ທີ່ວ່າຄືຄວາມສຸດຍອດຂອງບໍລິສັດໃນປະເທດໄທເນາະ ທີ່ວ່າສາມາດສ້າງມໍເຕີເວທີ່ວ່າສະດວກສະບາຍ ແລ້ວກໍມີຄຸນນະພາບສູງ ທ່ານຜູ້ຊົມ. ນີ້ກໍຄືເປັນມໍເຕີເວບາງປະອິນຫານະຄອນລາຊະສີມາ ຫຼືວ່າ M6 ທ່ານຜູ້ຊົມ. ເປັນມໍເຕີເວໝາຍເລກ 6 ທ່ານຜູ້ຊົມ. ໄລຍະທາງກໍຄືລວມທັງໝົດ 196 ກິໂລແມັດ. ວົງເງິນໃນການກໍ່ສ້າງລວມຫຼາຍກວ່າ 84,600 ລ້ານບາດ ທ່ານຜູ້ຊົມ. 80,000 ກວ່າລ້ານບາດເນາະ, ກໍຄືເກືອບແສນລ້ານບາດ. ກໍວ່າໄດ້ວ່າເປັນເມັດເງິນທີ່ວ່າມະຫາສານ. ແຕ່ວ່ານີ້ແຫຼະເນາະ ກໍຄືປະເທດໄທ ໃນເລື່ອງຂອງການໃຫ້ຄວາມສຳຄັນກັບຖະໜົນຫົນທາງ, ໂດຍສະເພາະກໍຄືມໍເຕີເວເນາະ, ທາງຫຼວງ ກໍຄືເປັນທາງດ່ວນພິເສດລະຫວ່າງເມືອງ ທ່ານຜູ້ຊົມ, ກໍຄືການໄປມາຫາສູ່ກັນ ຈັງຫວັດນີ້ຫາຈັງຫວັດນີ້ເນາະ, ມັນກໍຄືຈະສະດວກສະບາຍ. ແມັກເຄີຍໄດ້ຍິນຄົນໄທເວົ້າວ່າ ຄົນໄທເນາະ ມັກມາຄອມເມັນໃນອີພີທີ່ແມັກເຮັດກ່ຽວກັບເລື່ອງຂອງລົດໄຟຄວາມເລັວສູງໄທຈີນ, ແລ້ວກໍມີຄົນໄທຫຼາຍທ່ານທີ່ມັກຈະມາຄອມເມັນປະມານວ່າ ຄົນໄທບໍ່ໄດ້ແຄລົດໄຟຂະໜາດນັ້ນເນາະ, ກໍຄືມີກໍໄດ້ ບໍ່ມີກໍໄດ້, ກໍຄືລົດໄຟຄວາມເລັວສູງຫັ້ນນະ, ກໍຄືຄົນໄທບໍ່ຕ້ອງການຂະໜາດນັ້ນເນາະ, ກໍຄືຈະແລ້ວຊ້າ ຫຼືວ່າແລ້ວໄວກໍແລ້ວແຕ່ເນາະ, ຄົນໄທບໍ່ໄດ້ສົນບໍ່ໄດ້ແຄ. ຄວາມໝາຍກໍຄືເນື່ອງຈາກວ່າໄທນັ້ນປັດຈຸບັນເນາະ ມີການເດີນທາງ ການຂົນສົ່ງທີ່ວ່າມັນສະດວກຢູ່ແລ້ວທ່ານຜູ້ຊົມ. ກໍຄືໜຶ່ງເລີຍກໍຄືເລື່ອງຂອງຖະໜົນຫົນທາງແມ່ນບໍ່? ສອງເລີຍກໍຄືມໍເຕີເວເນາະ, ທີ່ເຫັນກັນປັດຈຸບັນກໍຄືທາງດ່ວນພິເສດເຊື່ອມຕໍ່ກັນລະຫວ່າງເມືອງ ລະຫວ່າງຈັງຫວັດທ່ານຜູ້ຊົມ. ກໍໄປມາຫາສູ່ກັນສະດວກເນາະ, ຫຼືວ່າຈະເປັນ ຖ້າເປັນໃນຕົວເມືອງກໍຄືເລື່ອງຂອງລົດໄຟຟ້າ ການຂົນສົ່ງມວນຊົນເນາະ, ເຊັ່ນວ່າ BTS ຕ່າງໆໃນກຸງເທບມະຫານະຄອນທ່ານຜູ້ຊົມ. ເຊິ່ງການໄປມາຫາສູ່ກັນມັນກໍສະດວກສະບາຍຢູ່ແລ້ວ ຕັ້ງແຕ່ເໜືອໄປເຖິງໃຕ້ເນາະ. ສະນັ້ນຄົນໄທຈຶ່ງມັກມາຄອມເມັນກັບແມັກວ່າ ຄົນໄທບໍ່ໄດ້ແຄເນາະ, ບໍ່ໄດ້ສົນໃຈຂະໜາດນັ້ນກ່ຽວກັບເລື່ອງຂອງລົດໄຟຄວາມເລັວສູງໄທຈີນນີ້ນະ, ຈະເສັດຫຼືບໍ່ເສັດ ຈະແລ້ວຊ້າແລ້ວໄວກໍຕາມແຕ່ເນາະ. ນັ້ນຄືຜົນພອຍໄດ້ອີກຢ່າງໜຶ່ງເທົ່ານັ້ນເນາະ. ແຕ່ວ່າປັດຈຸບັນນີ້ເຖິງວ່າຈະມີລົດໄຟ ຄົນໄທກໍສະດວກສະບາຍຢູ່ແລ້ວໃນການເດີນທາງທ່ານຜູ້ຊົມ. ນີ້ແຫຼະກໍຄືມໍເຕີເວເສັ້ນນີ້ ໝາຍເລກ 6 ກໍເວົ້າໄດ້ວ່າເປັນມໍເຕີເວທີ່ວ່າມີມູນຄ່າການກໍ່ສ້າງສູງທີ່ສຸດໃນປະເທດໄທ ນະປັດຈຸບັນທ່ານຜູ້ຊົມ. ເຫດຜົນກໍຄືເສັ້ນທາງທີ່ວ່າມີຄວາມຍາວ, ຜ່ານພູເຂົາ, ຕ້ອງສ້າງສະພານ, ອຸໂມງຈຳນວນຫຼາຍທ່ານຜູ້ຊົມ ເພື່ອເຊື່ອມຕໍ່ກັບພູມິປະເທດທີ່ວ່າຊັບຊ້ອນເນາະ. ນັ້ນແຫຼະ ມັນບໍ່ໄດ້ເປັນທາງລຽບທີ່ທຳມະດາເນາະ, ມັນມີການສ້າງສະພານຈຳນວນຫຼາຍ, ການສ້າງອຸໂມງ ແລ້ວກໍມັນມີພູມິປະເທດທີ່ວ່າຊັບຊ້ອນຫັ້ນນະ. ສະນັ້ນຈຶ່ງໃຊ້ງົບຄ່ອນຂ້າງສູງ, ຖືວ່າສູງສຸດໃນປະເທດໄທ. ກໍຄືເຮົາເບິ່ງເລີຍທ່ານຜູ້ຊົມ, ນີ້ກໍຄືຢູ່ເປັນທົ່ງໄຮ່ທົ່ງນາເນາະ, ບໍ່ໄດ້ເປັນຕົວເມືອງນະທ່ານຜູ້ຊົມ. ກໍຄືການເດີນທາງໄປມາຫາສູ່ກັນນີ້ ບໍ່ວ່າຈະເປັນເຂດທົ່ງໄຮ່ທົ່ງນາ, ແຕ່ຈະເດີນທາງອອກນອກເມືອງໄປໃສກໍຕາມເນາະ, ແທບຈະບໍ່ມີຫຼຸມມີບໍ່, ໃຊ້ຄຳວ່າບໍ່ມີເລີຍກໍໄດ້ທ່ານຜູ້ຊົມ. ແຕ່ຖ້າເປັນປະເທດອື່ນນີ້ ຫຼາຍໆປະເທດເນາະ ໃນອາຊຽນນີ້ກໍຄື ຖ້າເດີນທາງອອກຈາກຕົວເມືອງໄປກໍຕ້ອງລະມັດລະວັງເນາະ, ເພາະວ່າມີທາງທີ່ວ່າເປັນຫຼຸມເປັນບໍ່, ຖ້າຫາກວ່າບໍ່ຊຳນານເລື່ອງຂອງເສັ້ນທາງ ກໍອາດຈະມີອຸບັດຕິເຫດທ່ານຜູ້ຊົມເນາະ. ແລ້ວກໍການຂົນສົ່ງນີ້ກໍເປັນໄປໄດ້ຍາກທ່ານຜູ້ຊົມ, ເພາະວ່ານີ້ແຫຼະກໍຄືຄວາມສະດວກສະບາຍໃນການເດີນທາງຈັງຫວັດໜຶ່ງຫາຈັງຫວັດໜຶ່ງທ່ານຜູ້ຊົມ. ແລ້ວມັນກໍມີຜົນດີຫຼາຍຫັ້ນແຫຼະ, ບໍ່ວ່າຈະເປັນປະຊາຊົນທີ່ວ່າໄປມາຫາສູ່ກັນສະດວກເນາະ, ລົດໄລຍະເວລາໃນການເດີນທາງ, ແລ້ວກໍລວມເຖິງເລື່ອງຂອງຄ່າໃຊ້ຈ່າຍນ້ຳມັນເຊື້ອເພີງທີ່ວ່າມັນບໍ່ຕິດຂັດເນາະ, ເມື່ອມັນໄປສະດວກສະບາຍ ມັນກໍລົດການເຜົາໄໝ້ຂອງເຊື້ອເພີງໄດ້. ກໍຈະເປັນພາກຂອງທຸລະກິດທ່ານຜູ້ຊົມ, ກໍຄືພວກບໍລິສັດຂົນສົ່ງຊີ້ນະ, ພວກຂົນສົ່ງ ບໍລິສັດຂົນສົ່ງຕ່າງໆ ທີ່ວ່າມີທາງສະດວກສະບາຍນີ້ ກໍຄືມີແນວໂນ້ມທີ່ວ່າຈະລົງທຶນຫຼາຍ ແລ້ວກໍມັນກະທົບໄປ ກໍຄືມັນກະທົບໄປທຸກໆຄົນເລີຍທ່ານຜູ້ຊົມ, ບໍ່ວ່າຈະເປັນພໍ່ຄ້າແມ່ຄ້າເນາະ ທີ່ວ່າສັ່ງເຄື່ອງສັ່ງຂອງມາຂາຍ, ບໍ່ວ່າຈະເປັນປະຊາຊົນທີ່ວ່າຈັບຈ່າຍໃຊ້ສອຍເນາະ. ເມື່ອການຂົນສົ່ງສະດວກສະບາຍ ມັນກໍສະດວກໄປທັງໝົດທ່ານຜູ້ຊົມ. ເມື່ອການຂົນສົ່ງມັນຕິດຂັດເນາະ ມັນກໍສ້າງຜົນກະທົບ ຫຼືວ່າສ້າງຜົນເດືອດຮ້ອນ. ນີ້ແຫຼະກໍຄື ໂອ້ໂຫ ກໍຄືເຮົາເບິ່ງນີ້ກໍຄືເປັນທາງສາມເລນທ່ານຜູ້ຊົມເນາະ, ກໍຄືໄປກັບເບື້ອງລະສາມເລນ, ທາງໄປກໍຄືສາມເລນ, ທາງກັບສາມເລນ. ໂອ້ ແຕ່ອັນນີ້ມັນມີສີ່ເສັ້ນທ່ານຜູ້ຊົມ. ນີ້ ໂຕນີ້ກໍຄືເປັນສອງເສັ້ນເນາະ, ກໍຄືເປັນທາງຄູ່ຂະໜານກັນ, ກໍຄືມີທາງໄປສາມເລນ ແລ້ວກໍທາງກັບສາມເລນ. ກໍບົ່ງບອກໄດ້ເຖິງຄວາມທີ່ວ່າມາດຕະຖານທ່ານຜູ້ຊົມ ແລ້ວກໍການຈັດສັນເລີຍແຫຼະ, ເພາະວ່າຖ້າວ່າມັນເປັນທາງເສັ້ນດຽວເນາະ ກໍຄືໄປສອງກັບສອງ ທີ່ເປັນທາງເສັ້ນດຽວນະ ທີ່ມັນຂັບສວນກັນ ມັນກໍອາດອັນຕະລາຍບໍ່ທ່ານຜູ້ຊົມ, ເກີດອຸບັດຕິເຫດມັນກໍຈະຮ້າຍແຮງ. ແຕ່ວ່າອັນນີ້ກໍຄືມັນແຍກກັນຊັດເຈນເລີຍເດ້, ກໍຄືມັນຄູ່ກັນໄປເລີຍເນາະ, ຄູ່ຂະໜານກັນໄປເລີຍ. ເບື້ອງໜຶ່ງກໍຄືທາງໄປສາມເລນ, ອີກເບື້ອງໜຶ່ງກໍຄືທາງກັບສາມເລນ. ໂອ້ ສະດວກສະບາຍເນາະ, ກໍຄືບໍ່ຕ້ອງກັງວົນວ່າຈະມີລົດສວນມາທ່ານຜູ້ຊົມ. ກໍຄືຂາໄປກໍເລັ່ງໄປຢ່າງດຽວ, ຂາກັບມາກໍເລັ່ງກັບມາຢ່າງດຽວເລີຍ, ບໍ່ກັງວົນວ່າຈະມີຜູ້ຂັບຂີ່ສວນກັນເນາະ. ກໍຄືສະດວກສະບາຍຫຼາຍທ່ານຜູ້ຊົມ, ເບື້ອງລະສາມເລນກໍເປັນຫົກເລນເນາະ ລວມໄປກັບ. ແລ້ວກໍຍັງມີບາງຊ່ວງທີ່ວ່າເປັນແປດເສັ້ນ ຂໍອະໄພ ເປັນສີ່ເສັ້ນເນາະ, ສີ່ເສັ້ນ ແລ້ວກໍເສັ້ນລະສອງສາມເລນທ່ານຜູ້ຊົມ, ທັງໄປທັງກັບເນາະ. ໂອ້ ສຸດຍອດ. ນີ້ແຫຼະກໍຄືທາງຕັດ, ນີ້ກໍຄືການຕັດໝູ່ບ້ານເນາະ ທີ່ວ່າຕັດທົ່ງໄຮ່ທົ່ງນາ, ເຊິ່ງລັດຖະບານກໍມີການຊົດເຊີຍແມ່ນບໍ່, ຊົດເຊີຍເມື່ອມັນຕຳກັບທີ່ດິນເນາະ, ກໍຄືມັນມີການສ້າງມໍເຕີເວທີ່ມັນທັບຊ້ອນກັບທີ່ດິນ ກໍໄດ້ມີການຊົດເຊີຍກັນໄປ ແລ້ວກໍໄດ້ທາງທີ່ວ່າສະດວກສະບາຍທ່ານຜູ້ຊົມ. ແຕ່ວ່າກໍບໍ່ໄດ້ສ້າງທັບໃນຫຼາຍໆເສັ້ນ, ກໍຄືມີການໃສ່ສະພານຍົກລະດັບຂຶ້ນໃຫ້ມັນເໜືອຈາກພື້ນດິນທ່ານຜູ້ຊົມ. ຜູ້ຮັບເໝົາກໍຄືແນ່ນອນເປັນບໍລິສັດສັນຊາດໄທທ່ານຜູ້ຊົມ, ເຊັ່ນວ່າອິດຕາລຽນໄທ ແລ້ວກໍມີ ຊ.ການຊ່າງ. ອິດຕາລຽນໄທກັບ ຊ.ການຊ່າງນີ້ກໍຄືມາເຮັດກ່ຽວກັບເລື່ອງຂອງໂຄງການລົດໄຟຄວາມເລັວສູງໃນປະເທດໄທ, ໂຄງການລົດໄຟຟ້າໃນກຸງເທບມະຫານະຄອນ ເຊັ່ນວ່າ BTS MRT ເນາະ, ລວມເຖິງຖະໜົນຫົນທາງ, ກໍມັກຈະໄດ້ຍິນຊື່ພວກນີ້ແຫຼະ ກໍຄືອິດຕາລຽນໄທ ແລ້ວກໍ ຊ.ການຊ່າງ. ໜ້າຈະເປັນບໍລິສັດທີ່ວ່າເປັນເບີຕົ້ນໆຂອງປະເທດໄທເນາະ, ກໍຄືເປັນບໍລິສັດຮັບເໝົາແຖວໜ້າບໍ່ທ່ານຜູ້ຊົມ, ກໍຄືມັກໄດ້ຍິນເນາະ, ຄືໄດ້ຮັບຂໍ້ມູນຈາກບໍລິສັດນີ້ກໍຄືແທບຈະທຸກໆເລື່ອງ ຈົນວ່າຄຸ້ນຫູຄຸ້ນຕາທ່ານຜູ້ຊົມ. ນອກຈາກນີ້ກໍຍັງມີແສງໄຊກໍ່ສ້າງ ແລ້ວກໍມີກິດຈະການຮ່ວມຄ້າ ແລ້ວກໍມີອີກຫຼາຍໆບໍລິສັດລາຍໃຫຍ່ຂອງປະເທດໄທໃນການກໍ່ສ້າງ. ງົບປະມານກໍແນ່ນອນເນາະ ມາຈາກງົບປະມານແຜ່ນດິນ ແລ້ວກໍມີງົບປະມານໃນປະເທດໄທ ກໍຄືເງິນກູ້ໃນປະເທດເນາະ, ກໍຄືກູ້ຈາກທະນາຄານ ຫຼືວ່າແຫຼ່ງເງິນກູ້ໃນປະເທດເນາະ, ບໍ່ໄດ້ກູ້ນອກປະເທດ ແລ້ວກໍບໍ່ໄດ້ຈ້າງຜູ້ຮັບເໝົານອກປະເທດ, ກໍຄືທຸກຢ່າງກໍເປັນ Made in Thailand 100% ຝີມືໄທ, ບໍລິສັດໄທ, ແຮງງານໄທ ແລ້ວກໍເງິນກູ້ໃນປະເທດໄທທ່ານຜູ້ຊົມ. ຖ້າເປັນແຮງງານ ຫຼືວ່າຜູ້ທີ່ໃຊ້ແຮງງານໜັກນີ້ ອາດຈະເປັນຈ້າງຕ່າງດ້າວແດ່ທ່ານຜູ້ຊົມເນາະ, ແຕ່ວ່າຖ້າເປັນເລື່ອງຂອງແຮງງານຝີມື ເຊັ່ນວ່າວິສະວະກອນ, ຜູ້ຮັບເໝົາຕ່າງໆ ກໍເປັນບໍລິສັດໄທ ແລ້ວກໍແຫຼ່ງເງິນກໍແນ່ນອນເນາະ ມາຈາກໄທ 100% ທ່ານຜູ້ຊົມ. ສຳລັບໂຄງການມໍເຕີເວ ບໍ່ວ່າແຕ່ມໍເຕີເວທ່ານຜູ້ຊົມ, ຂະໜາດໂຄງການທີ່ວ່າໃຫຍ່ໆເນາະ, ໂຄງການທີ່ວ່າເປັນແສນລ້ານ ເຊັ່ນວ່າລົດໄຟຄວາມເລັວສູງໄທຈີນເນາະ, ໄທກໍຍັງລົງທຶນເອງທ່ານຜູ້ຊົມ. ນັບພາສາຫຍັງກັບມໍເຕີເວເສັ້ນທາງເນາະ, ກໍຄືໄທລົງທຶນເອງຢູ່ແລ້ວ. ກໍປະມານນີ້ນະທ່ານຜູ້ຊົມ, ກໍຄືເຮົາເບິ່ງເນາະ ເຫັນເລີຍ ໄດ້ກິ່ນຂອງຄວາມສະດວກສະບາຍ ແລ້ວກໍຄວາມຈະເລີນທີ່ວ່າຈະຕາມມາຍິ່ງໆຂຶ້ນທ່ານຜູ້ຊົມ. ຄວາມສະດວກສະບາຍໃນການໄປມາຫາສູ່ກັນ, ລົດໄລຍະເວລາໃນການເດີນທາງເນາະ, ທັງປະຊາຊົນ, ທັງທຸລະກິດ, ການຂົນສົ່ງຕ່າງໆ ກໍຄືມັນສົ່ງຜົນທາງປະເທດທ່ານຜູ້ຊົມ, ໃນເລື່ອງຂອງການເດີນທາງ, ລົດການເຜົາໄໝ້ເນາະ, ຄວາມສະດວກສະບາຍ, ລົດຕົ້ນທຶນການເດີນທາງ ແລ້ວກໍຄວາມປອດໄພເນາະ. ກໍຄືມັນສວຍງາມ ແລ້ວກໍບໍ່ມີຫຼຸມບໍ່ມີບໍ່ ແລ້ວກໍຄວາມປອດໄພນີ້ກໍຊັດເຈນເນາະ, ມັນແບ່ງກັນຊັດເຈນລະຫວ່າງທາງໄປກັບທາງກັບທ່ານຜູ້ຊົມ. ຕາມທີ່ແມັກໄດ້ເວົ້າໄປເນາະ ກໍຄືສຸດຍອດຫຼາຍກັບໂຄງການເກືອບ 100,000 ລ້ານບາດ ກໍຄື 84,000 ກວ່າລ້ານບາດ ສຳລັບເສັ້ນທາງມໍເຕີເວ M6 ພຽງແຕ່ເສັ້ນດຽວຂອງປະເທດໄທ, ເຊິ່ງກໍຄຸ້ມຄ່າຢ່າງແນ່ນອນໃນການດຶງເອົາງົບປະມານຂອງແຜ່ນດິນມາສ້າງໃຫ້ກັບປະຊາຊົນໄດ້ໃຊ້ໄດ້ສອຍທ່ານຜູ້ຊົມ, ກໍຄືເປັນເລື່ອງທີ່ໜ້າຍິນດີເນາະ, ກໍຄືເປັນອີກໜຶ່ງຢ່າງແຫຼະທີ່ເຊື່ອວ່າ ຊາວໄທເນາະ ມັກໃນເລື່ອງຂອງການບໍລິຫານລັດຖະບານເນາະ. ເລື່ອງອື່ນກໍຄືແມັກກໍບໍ່ຂໍເວົ້າເຖິງ ກໍຄືເປັນເລື່ອງຂອງປະເທດໄທເນາະ, ແຕ່ວ່າເລື່ອງຂອງການພັດທະນາຖະໜົນຫົນທາງ ການສ້າງມໍເຕີເວນີ້ກໍຄືສຸດຍອດຫຼາຍ ເປັນເບີຕົ້ນໆຂອງອາຊຽນທ່ານຜູ້ຊົມ. ກໍເຊື່ອວ່າທ່ານຜູ້ຊົມກໍຄົງຈະຄິດເຫັນແບບນີ້ທ່ານຜູ້ຊົມ. ກໍປະມານກໍແລ້ວກັນ ສຳລັບເລື່ອງລາວໃນ EP ນີ້ ທ່ານຜູ້ຊົມທີ່ວ່າມາຮອດຈຸດນີ້ ມີໂຕໃດຈະມາແລກປ່ຽນ ພູດຄຸຍກັນທີ່ກ້ອງຄອມເມັນ ຢາກເສີມຂໍ້ມູນກໍເຕັມທີ່ໄດ້ເລີຍທ່ານຜູ້ຊົມ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.